ເນື່ອງໃນງານບຸນປະເພນີແຫ່ຜ້າໄຕປິດົກ ສືບສານວັດທະນະທຳລຳວົງສາລະວັນ ແລະ ງານສະເຫຼີມສະຫຼອງສອງວັນປະຫວັດສາດ ຄື ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ກໍໄດ້ມີການປະກວດນັກຮ້ອງສຽງດີ, ໝໍລຳສຽງມ່ວນ ໂດຍເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ໂພສີ ແກ້ວສີພັນດອນ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ, ທ່ານ ຄຳໄພ ໄຊຍະເດດ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາທ່ານຄະນະນຳຂອງແຂວງ, ພະແນກການ, ອົງການທຽບເທົ່າ, ພ້ອມດ້ວຍມວນຊົນເຂົ້າຮ່ວມຊົມຮ່ວມເຊຍຢ່າງມ່ວນຊື່ນ. ການປະກວດນັກຮ້ອງສຽງດີ, ໝໍລຳສຽງມ່ວນໃນຄັ້ງນີ້ ແມ່ນພາກສ່ວນທີ່ມາຈາກກົມກອງ, ພະແນກການ, ໂຮງຮຽນເທດສະບານຂອງແຂວງ, ບັນດາເມືອງ ແລະ ພາກສ່ວນບ້ານເຂົ້າຮ່ວມທັງໝົດ 29 ຄົນ. ການແຂ່ງຂັນແມ່ນເຫັນວ່າ ເນື້ອທຳນອງ ແລະ ນ້ຳສຽງທີ່ໂດດເດັ່ນ, ມ່ວນຊື່ນ, ອອນຊອນເປັນເອກະລັກ, ປະກອບລີລາທ່າທາງ ແລະ ຄວາມອ່ອນຊ້ອຍສວຍງາມ, ທ່າມກາງສຽງຊົມ, ສຽງເຊຍຈາກກອງເຊຍຂ້າງເວທີ ແລະ ສາມາດເອົາຊະນະໃຈກຳມະການ, ນັ້ນກໍຄືບົດລຳບຸນຄຸນຄູຈາກນາງຂວັນໃຈ ສີສຸພັນ ທີ່ມາຈາກເມືອງວາປີ ໄດ້ຮັບເງິນສົດ 3 ລ້ານກີບ ພ້ອມໃບຢັ້ງຢືນ. ທີສອງໄດ້ແກ່ບົດເພງບຸນຄຸນພັກ ຈາກນາງສຸນາພອນ ອິນທາລາ ຈາກວິທະຍາໄລຄູສາລະວັນ ໄດ້ຮັບເງິນສົດ 2 ລ້ານກີບ ພ້ອມໃບຢັ້ງຢືນ ແລະ ທີສາມໄດ້ແກ່ບົດລຳຖາມຂ່າວບ່າວວຽງຈັນ ຈາກນາງຜ່ອງໃສ ແຊຈາວ ຈາກເມືອງເລົ່າງາມ ໄດ້ຮັບເງິນສົດ 1 ລ້ານກີບ ພ້ອມໃບຢັ້ງຢືນ ແລະ ລາງວັນຊົມເຊີຍນຳອີກ. ໃຫ້ກຽດມອບລາງວັນ ແລະ ໃບຍ້ອງຍໍ ໂດຍທ່ານປະລິນຍາເອກ ໂພສີ ແກ້ວສີພັນດອນ ຮອງປະທານຄະນະກຳມະການປົກຄອງແຂວງ. ຈາກນັ້ນກໍໄດ້ໃຫ້ກຽດມອບລາງວັນຕາມລຳດັບ. ໂຄງການກະສິກຳເພື່ອໂພຊະນາການໄລຍະ 2 ໄດ້ລົງເຄື່ອນໄຫວມອບເງິນໃຫ້ປະຊາຊົນບ້ານຕາແບງ ເມືອງຕຸ້ມລານ ຈຳນວນ 28 ຄອບຄົວ ທີ່ນອນໃນກຸ່ມເປົ້າໝາຍຂອງໂຄງການ, ເຊິ່ງມອບໃຫ້ຄອບຄົວລະ 2 ລ້ານ 5 ແສນກີບ, ລວມມູນຄ່າມອບທັງໝົດ 70 ລ້ານກີບ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນຢູ່ທີ່ໂຮງຮຽນບ້ານຕາແບງ ໂດຍການເຂົ້າຮ່ວມຂອງທ່ານ ຈິດປະໄຊ ສີສຸທຳ ຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ປະຈຳແຂວງສາລະວັນ, ທ່ານ ວຽງໄຊ ວົງຄຳຈັນ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຕຸ້ມລານ, ທັງແມ່ນຮອງປະທານຄະນະຊີ້ນຳໂຄງການໂພຊະນາການຂັ້ນເມືອງ, ທ່ານ ພອນສະຫວັນ ຄຳວິໄລ ຫົວໜ້າຫ້ອງການພາກສະໜາມອົງການອາຫານໂລກປະຈຳສີ່ແຂວງພາກໃຕ້, ມີບັນດາທ່ານຜູ້ປະສານງານຂັ້ນແຂວງ, ຂັ້ນເມືອງ, ອຳນາດການປົກຄອງບ້ານ, ພາກສ່ວນທີ່ກ່ຽວຂ້ອງ ແລະ ກຸ່ມເປົ້າໝາຍ ຈຳນວນ 28 ຄອບຄົວເຂົ້າຮ່ວມ. ທ່ານ ຈິດປະໄຊ ສີສຸທຳ ຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ປະຈຳແຂວງສາລະວັນ ໄດ້ໃຫ້ຮູ້ຈຸດປະສົງຂອງການມອບເງິນໃນຄັ້ງນີ້ ເພື່ອເຮັດໃຫ້ຄອບຄົວຂອງປະຊາຊົນມີລາຍຮັບເພີ່ມຂຶ້ນ. ດັ່ງນັ້ນ, ທາງໂຄງການຈຶ່ງໄດ້ສະໜອງທຶນໃຫ້ແຕ່ລະຄອບຄົວ ເພື່ອນຳເອົາທຶນໄປນຳໃຊ້ເຂົ້າໃນການປູກຝັງລ້ຽງສັດ ເພື່ອຄ້ຳປະກັນດ້ານສະບຽງອາຫານ ແລະ ສ້າງເສດຖະກິດຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ທັງເປັນການສົ່ງເສີມການປູກການລ້ຽງໃຫ້ປະຊາຊົນພາຍໃນບ້ານໄດ້ມີອາຫານການກິນທີ່ມີໂພຊະນາການຄົບຫົກໝູ່, ໂດຍສະເພາະແມ່ນແມ່ມານ, ແມ່ລູກອ່ອນ ແລະ ແມ່ຍິງໃຫ້ນົມລູກລຸ່ມ 2 ປີ ແລະ ຜູ້ອຳນວຍຄວາມສະດວກຂັ້ນບ້ານ. ສຳລັບໂຄງການດັ່ງກ່າວ ແມ່ນໄດ້ເຄື່ອນໄຫວຢູ່ຫົກແຂວງ ມີ 20 ເມືອງ, ໃນນັ້ນແຂວງສາລະວັນມີສາມເມືອງ, ມີເມືອງສະໝວຍ, ເມືອງຕະໂອ້ຍ ແລະ ເມືອງຕຸ້ມລານ, ເມືອງລະ 25 ບ້ານ. ບ້ານຕາແບງກໍເປັນບ້ານໜຶ່ງທີ່ເຮົາໄດ້ມາຮ່ວມມື້ນີ້, ໄດ້ມາຮ່ວມມອບທຶນເນາະ, ທຶນສວນຄົວ ເພື່ອມາຊຸກຍູ້ໃຫ້ຄອບຄົວໃນບ້ານຕາແບງເຮົານີ້ຖືກຢູ່ 28 ຄອບຄົວ, ຄອບຄົວໜຶ່ງຊິໄດ້ຮັບຢູ່ 2 ລ້ານ 5. ໃນເງິນດັ່ງກ່າວ ກ່ອນຊິໄດ້ຮັບກໍແມ່ນເປົ້າໝາຍແມ່ຍິງຖືພາ ແລ້ວກະລ້ຽງລູກລຸ່ມ 2 ປີ ແລ້ວກະຜູ້ອຳນວຍຄວາມສະດວກຂອງບ້ານ ທີ່ໄດ້ຜ່ານບົດຮຽນສາມບົດຢູ່ສູນຮຽນຮູ້ເນາະ, ບົດຮຽນກ່ຽວກັບໂພຊະນາການ, ການຂາດສານອາຫານ, ໝວດອາຫານ ແລ້ວກະເວົ້າເລື່ອງການປູກການລ້ຽງ, ຂຽນແຜນຂໍທຶນ. ເມື່ອໄດ້ຄົບບົດຮຽນດັ່ງກ່າວ ແລ້ວກະຈຶ່ງໄດ້ມາໄດ້ຮັບທຶນໃນມື້ນີ້ນີ້. ທຶນດັ່ງກ່າວນີ້ກໍແມ່ນເພື່ອໄປເຮັດໃຫ້ການປູກການລ້ຽງ ເພື່ອໃຫ້ແຕ່ລະຄອບຄົວຫັ້ນມີອາຫານການກິນ ເພື່ອເຮັດໃຫ້ສຸຂະພາບດີເນາະ. ຈາກນັ້ນກໍໄດ້ມີພິທີມອບຮັບເງິນໃຫ້ແກ່ກຸ່ມເປົ້າໝາຍຂອງໂຄງການຈຳນວນ 28 ຄອບຄົວ, ໂດຍເປັນກຽດມອບຂອງທ່ານ ຈິດປະໄຊ ສີສຸທຳ ຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ປະຈຳແຂວງສາລະວັນ, ຮັບໂດຍຄອບຄົວເປົ້າໝາຍຂອງໂຄງການຈຳນວນ 28 ຄອບຄົວ, ໂດຍຊ້ອງໜ້າທ່ານ ວຽງໄຊ ວົງຄຳຈັນ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຕຸ້ມລານ ທັງແມ່ນຮອງປະທານຄະນະຊີ້ນຳໂຄງການໂພຊະນາການຂັ້ນເມືອງ, ທ່ານ ພອນສະຫວັນ ຄຳວິໄລ ຫົວໜ້າຫ້ອງການພາກສະໜາມອົງການອາຫານໂລກປະຈຳສີ່ແຂວງພາກໃຕ້ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໃນວັນທີ 10 ພະຈິກ 2025 ໂຮງຮຽນປະຖົມສົມບູນບ້ານຫຼັກ 2 ເມືອງສາລະວັນ ໄດ້ມີພິທີມອບຮັບໂຮງຮຽນ ພາຍຫຼັງທີ່ສຳເລັດການກໍ່ສ້າງ, ສ້ອມແປງ ແລະ ຕໍ່ເຕີມອາຄານຮຽນຈຳນວນສອງຫຼັງ, ມູນຄ່າ 200 ລ້ານກວ່າກີບ, ໂດຍໄດ້ຮັບທຶນຈາກສະມາຄົມການສຶກສາກິລາເພື່ອສຸຂະພາບລາວ-ສະວິດເຊີແລນ. ໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ, ທ່ານ ຂາວ ໂພໄຊ ຮອງປະທານຄະນະກຳມະການປົກຄອງເມືອງສາລະວັນ, ທ່ານ ອາໂອອິສ ແຄລສເລີ ປະທານສະມາຄົມສຶກສາກິລາເພື່ອສຸຂະພາບລາວ-ສະວິດເຊີແລນ, ມີບັນດາທ່ານພະແນກການ, ຂະແໜງການທີ່ກ່ຽວຂ້ອງ, ອະດີດການນຳຂອງແຂວງ, ຫົວໜ້າຫ້ອງການ, ຮອງຫ້ອງ, ນາຍບ້ານ, ຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ວິຊຽນ ແກ້ວມະນີ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສາລະວັນ ໄດ້ໃຫ້ຮູ້ວ່າ ໃນໄລຍະຜ່ານມາ ອາຄານຮຽນປະຖົມສົມບູນຫຼັກ 2 ຈຳນວນສາມຫຼັງ, ໃນນັ້ນມີໜຶ່ງຫຼັງເປັນອາຄານທີ່ເກົ່າແກ່ຊຸດໂຊມ, ຫຼັງຄາຮົ່ວ ແລະ ອີກໜຶ່ງຫຼັງແມ່ນກໍ່ສ້າງບໍ່ສຳເລັດ ເນື່ອງຈາກຂາດງົບປະມານ. ດັ່ງນັ້ນຈຶ່ງສະເໜີການຄົ້ນຄວ້າງົບປະມານເພື່ອສືບຕໍ່ກໍ່ສ້າງໃຫ້ສຳເລັດ ແລະ ຮອງຮັບກັບຈຳນວນນັກຮຽນນັບມື້ນັບເພີ່ມຂຶ້ນ, ເພາະໄລຍະຜ່ານມາ ຈຳນວນຫ້ອງຮຽນແມ່ນບໍ່ພຽງພໍ ເຮັດໃຫ້ເດັກນ້ອຍເຂົ້າຮຽນຊັ້ນປະຖົມໄດ້ໄປຮຽນຢູ່ໂຮງຮຽນແຫ່ງອື່ນ. ດັ່ງນັ້ນ, ອົງການປົກຄອງແຂວງຈຶ່ງເຫັນໄດ້ຄວາມສຳຄັນ ແລະ ຈຳເປັນນຳສະເໜີມາຍັງສະມາຄົມການສຶກສາກິລາເພື່ອສຸຂະພາບລາວ-ສະວິດເຊີແລນ ເພື່ອຂໍທຶນກໍ່ສ້າງອາຄານ, ການກໍ່ສ້າງ, ສ້ອມແປງ ແລະ ຕໍ່ເຕີມອາຄານໂຮງຮຽນປະຖົມສົມບູນຫຼັກ 2 ຈຳນວນສອງຫຼັງ. ໃນນັ້ນ, ຫຼັງທີໜຶ່ງແມ່ນຂະໜາດ 8 ຄູນ 32 ແມັດ. ວຽກທີ່ໄດ້ຈັດຕັ້ງປະຕິບັດມີການສ້ອມແປງວຽກເພດານ, ວຽກຫຼັງຄາ, ວຽກສີ. ຫຼັງທີສອງແມ່ນການຕໍ່ເຕີມ, ເຊິ່ງມີຂະໜາດອາຄານ 9 ຄູນ 24 ແມັດ. ໃນນັ້ນ, ວຽກທີ່ຈັດຕັ້ງປະຕິບັດມີວຽກເບຕົງ, ວຽກກໍ່, ວຽກໂບກ, ວຽກຫຼັງຄາ, ວຽກຕິດຕັ້ງເພດານ, ວຽກໄຟຟ້າ, ພັດລົມ ແລະ ວຽກສີ, ລວມມູນຄ່າທັງໝົດແມ່ນ 280 ກວ່າລ້ານກີບ. ການກໍ່ສ້າງສ້ອມແປງໄດ້ເລີ່ມຈັດຕັ້ງປະຕິບັດມາແຕ່ວັນທີ 2 ກໍລະກົດ ປີ 2025 ເປັນຕົ້ນມາ ແລະ ໄດ້ສຳເລັດໃນຄັ້ງວັນທີ 5 ສິງຫາ ປີ 2025. ໂຮງຮຽນປະຖົມສົມບູນຫຼັກ 2 ມີຄູສອນທັງໝົດຫົກຄົນ, ຍິງຫ້າຄົນ, ມີນັກຮຽນແຕ່ ປ.1 ຫາ ປ.5 ຈຳນວນ 140 ກວ່າຄົນ, ຍິງ 70 ກວ່າຄົນ, ມີອາຄານຮຽນສາມຫຼັງ, ຫ້ອງຮຽນ 13 ຫ້ອງ. ຈາກນັ້ນໃນພິທີກໍໄດ້ມີການເຊັນບົດບັນທຶກມອບຮັບ ແລະ ມອບໃບຍໍຕັດແຖບຜ້າ ເພື່ອເປັນສັກຂີພິຍານ ໃຫ້ກຽດຕັດແຖບຜ້າຂອງທ່ານ ສົມໃຈ ອຸ່ນຈິດ ແລະ ທ່ານ ອາໂລອິສ ແຄສເລີ ປະທານສະມາຄົມສຶກສາກິລາເພື່ອສຸຂະພາບລາວ-ສະວິດເຊີແລນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ. ຄອບຄົວຂອງຂ້າພະເຈົ້າເອງເນາະ ໄດ້ເລີ່ມເຮັດນີ້ກໍປະມານ 3-4 ປີແລ້ວ. ປະຊາຊົນບ້ານດົງໜອງ ເມືອງສາລະວັນ ແຂວງສາລະວັນ ຈຳນວນຫຼາຍຄອບຄົວ ໄດ້ຫັນມາເຮັດເຂົ້າເໝົາຂາຍເປັນອາຊີບເສີມ, ສ້າງລາຍໄດ້ໃຫ້ແກ່ຄອບຄົວ. ນອກຈາກການເຮັດນາ, ເຮັດສວນ, ປູກເຂົ້າໂພດ, ໝາກແຕງ, ໝາກຖົ່ວ ແລະ ພືດຜັກອື່ນໆ, ບາງຄອບຄົວເຮັດຫຼາຍກໍມີລາຍຮັບຫຼາຍ, ເຮັດໜ້ອຍກໍມີລາຍຮັບໜ້ອຍ. ສຳລັບຄອບຄົວທ້າວສາທິດ ກໍເປັນຄອບຄົວໜຶ່ງທີ່ໄດ້ເລີ່ມເຮັດເຂົ້າເໝົາຂາຍມາເປັນເວລາ 3 ປີ, ເລີ່ມແຕ່ປີ 2023 ໂດຍໄດ້ບົດຮຽນໃນການເຮັດເຂົ້າເໝົາຈາກພີ່ນ້ອງບ້ານໂພນໄພ ແລ້ວນຳມາໝູນໃຊ້ເຂົ້າໃນການເຮັດຕົວຈິງ ແລະ ໄດ້ມີການວາງແຜນຢ່າງລະອຽດຕາມຂັ້ນຕອນ ເພື່ອໃຫ້ໄດ້ເຂົ້າເໝົາທີ່ແຊບ ແລະ ອ່ອນ, ປະໄວ້ຫຼາຍວັນກໍຍັງສາມາດຮັບປະທານໄດ້. ສຳຄັນຄືຂັ້ນຕອນການຄັດເລືອກແນວພັນ, ຄັດເລືອກເຂົ້າທີ່ຈະມາເຮັດ, ການລີດ, ການລ້າງນ້ຳ, ການໜຶ້ງ, ການຂົ້ວ ແລະ ຂັ້ນຕອນການຕຳ. ໃນແຕ່ລະປີໄດ້ມີລາຍຮັບເສີມຈາກການເຮັດເຂົ້າເໝົາຂາຍປະມານ 20 ລ້ານກວ່າກີບຕໍ່ປີ. ຂັ້ນຕອນໃນການເຮັດເຂົ້າເໝົານີ້ເນາະ ເຮົາຖືວ່າເຮົາໄດ້ມີການວາງແຜນເນາະ, ວາງແຜນນັບແຕ່ແນວພັນພຸ້ນແຫຼະເນາະ. ເຮົາກໍຊອກຫາແນວພັນທີ່ວ່າມັນໄວທີ່ສຸດຫັ້ນແຫຼະເນາະ, 2 ເດືອນປາຍ. ກໍຝົນບໍ່ຕົກກໍໂປ້ມເອົາຫັ້ນແຫຼະນ້ຳເນາະ, ຫວ່ານ. ຝົນບໍ່ຕົກກະຫວ່ານແລ້ວ ໄດ້ກ້າແລ້ວກະໄດ້ໂປ້ມນ້ຳດຳເອົາເນາະ. ສະເພາະເຮົາຊິເຮັດເຂົ້າເໝົາໄດ້ສັກ 3-4 ໄຮ່ຈັ່ງຊີ້ນະ. ເຮົາໄປເລາະເບິ່ງເຂົາ ເອົາເຂົ້າທີ່ວ່າມັນໃສ່ນຸ້ມ ມັນຍັງມີນ້ຳນຸ້ມມີຫຍັງຫັ້ນນະ. ຂັ້ນຕອນນີ້ກໍຍາກໆແດ່ຫັ້ນແຫຼະເນາະ ເຮົາຕ້ອງເລືອກວ່າໂຕໃດມັນເປັນແລ້ວ ໂຕໃດມັນຍັງຫັ້ນນະ ເຮົາບໍ່ໄດ້ກ່ຽວເນາະ. ຫຼັງຈາກນັ້ນແລ້ວກໍເຮົາກໍມາລີດ ລີດ ລີດແລ້ວ ແລ້ວກໍມາຊາວນ້ຳເນາະ ເປັນແຕ່ລະຂັ້ນຕອນຫັ້ນນະ. ຫຼັງຈາກເຮົາມາລີດແລ້ວ ເຮົາກໍໄປແຊ່ນ້ຳຊາວລີບອອກ ຊາວລີບອອກແລ້ວເອົາມາໜຶ້ງເນາະ ໜຶ້ງແລ້ວຄືຈັ່ງຊີ້ແຫຼະນີ້ ເອົາມາເທໃສ່ກະດົງແນວນີ້ນີ້ ກະເອົາມາຂົ້ວຈັ່ງຊີ້ອີກບາດນີ້ ຂົ້ວແລ້ວ ຄືເຮົາໜຶ້ງເຂົ້າເຈົ້າ. ເຮົາໜຶ້ງເຂົ້າແລ້ວ ມັນສຸກ ມັນສີເຫຼືອງໆເນາະ ເຂົ້າມັນຂຽວໆນີ້ ມັນເປັນສີເຫຼືອງ ສະແດງວ່າໄດ້ແລ້ວ. ທ້າວສາທິດຍັງໃຫ້ຮູ້ຕື່ມອີກວ່າ ສຳລັບຄອບຄົວຂອງຕົນ ມີພຽງແຕ່ສອງຄົນ ຄືຜົວ ແລະ ເມຍ ກໍສາມາດເຮັດເຂົ້າເໝົາໄດ້. ເນື່ອງຈາກວ່ານຳໃຊ້ກົນຈັກເຂົ້າຊ່ວຍໃນການຕຳເຂົ້າເໝົາ ຄືໄດ້ແຕ່ງລະບົບເຂົ້າໃສ່ຈັກລົດໄຖນາເດີນຕາມ ແລະ ຕໍ່ໃສ່ຄົກມອງ ເພື່ອປະຢັດແຮງງານ ແລະ ເວລາ, ທັງເປັນການສະດວກສະບາຍໃນການເຮັດ. ໂຕນີ້ເຮົາມີແລ້ວລົດໄຖນະ ເຮົາກໍເລີຍວ່າເອົາລອງມາເຮັດເບິ່ງແຫຼະ ເບື້ອງຕົ້ນກັນເນາະ. ແຕ່ວ່າບາດເຮົາມາເຮັດແລ້ວກໍເຫັນວ່າມັນກໍໄດ້ຜົນເນາະ ຖືວ່າຫຼຸດແຮງງານຄົນໄປນີ້ ໝາຍຄວາມວ່າເມື່ອກ່ອນຫັ້ນ ຄັນວ່າເຮົາເຮັດຢຽບເອົາເນາະ ເຮົາຕ້ອງໃຊ້ແຮງງານປະມານສາມ ຫຼື ສີ່ຄົນຂຶ້ນຢຽບເນາະ ແລ້ວກໍບໍ່ສາມາດເຮັດໄດ້ວ່າມື້ໜຶ່ງ 10 ໂລໄດ້ເນາະ ແຕ່ວ່າເຮົາຊິໄດ້ຢູ່ 3-4 ໂລ 5 ໂລຫັ້ນນະ. ແຕ່ວ່າມາໃຊ້ໂຕນີ້ແລ້ວກໍຖືວ່າມື້ໜຶ່ງນີ້ເຮົາສາມາດເຮັດໄດ້ປະມານ 10 ກິໂລໄດ້ ໃຊ້ແຮງງານຜູ້ດຽວ ໝາຍຄວາມວ່າເຮົາຂົ້ວແລ້ວຫຍັງແລ້ວຫັ້ນນະ ເຮົາຢູ່ນີ້ຜູ້ດຽວໄດ້ເນາະ ເຮົາຂວັດຄ້ຳໆ ແລ້ວກະຖ່າຍມັນອອກໄດ້ ຖືວ່າເຮົາຢູ່ນີ້ ຢູ່ກັບຄົກນີ້ຜູ້ດຽວໄດ້. ນອກຈາກທ້າວສາທິດແລ້ວ ກໍຍັງມີປະຊາຊົນຫຼາຍຄອບຄົວທີ່ໄດ້ພາກັນເຮັດເຂົ້າເໝົາຂາຍຢ່າງເປັນຂະບວນ. ບາງຄອບຄົວເຮັດຫຼາຍກໍມີລາຍຮັບເຖິງ 20 ຫາ 40 ລ້ານກີບ, ບາງຄອບຄົວເຮັດໜ້ອຍກໍມີລາຍຮັບບໍ່ຫຼຸດ 5 ລ້ານກີບຕໍ່ຄອບຄົວຕໍ່ປີ. ສ່ຳພໍ່ເຖົ້າແມ່ເຖົ້າກ່ອນໆ ກະເຮັດຄືກັນ ຫາກແຕ່ວ່າເຮັດຕ່າງນີ້ ເຮົາຕຳແບບຕຳຄົກມື ເຮົາກະເຮັດຕ່າງນີ້ ຕຳຄົກມື ແບບວ່າເຮົາມາຊາວນ້ຳ ຊາວນ້ຳແລ້ວໃຫ້ເພິ່ນບອກວ່າໃຫ້ນ້ຳຍ້ອຍມື ເຮົາຊາວເອົາເຂົ້ານີ້ຍ້ອຍ ບັດນ້ຳຍ້ອຍຕົບໆໆ ແລ້ວໃສ່ໝໍ້ເລີຍ ມັນໝົດອ້າຍແລ້ວໃຫ້ເຊົາ ກະໄດ້ຄືກັນ ຫາກແຕ່ວ່າມາແນວນີ້ຫັ້ນປ່ຽນແລ້ວ ເຮົາກ່ຽວມາແລ້ວກໍມາລີດ ລີດແລ້ວເຮົາກໍລ້າງນ້ຳລ້າງໃນໃຫ້ສະອາດ ແນວນີ້ ມາອົບມາໜຶ້ງ ແລ້ວແຕ່ຜູ້ໃດຢາກເຮັດ ຜູ້ອົບເອົາກໍອົບ ສຸກແລ້ວລຽບຮ້ອຍ ເຮົາຈັ່ງໄດ້ມາຂົ້ວ ຂົ້ວແລ້ວເຮົາຊຳນານເບິ່ງວ່າ ເວລາເຮົາແກະແນວນີ້ນີ້ ມັນແຕກອອກຈາກເປືອກນີ້ແມ່ນໄດ້ໂລດ. ຖ້າໄຟຄ່ອຍກະ ຫາລົນຊ້າ ຄັນໄຟແຮງແລ້ວເຮົາຄົນເລີຍ ບາດນີ້ເຮົາຄົນເລີຍ ບໍ່ໃຫ້ມັນແຕກເດ້. ຖ້າມັນແຕກນີ້ມັນຊິເປັນເຂົ້າໝຸ່ນ ມັນຊິບໍ່ເປີ້ ມັນຊິບໍ່ງາມ ມັນກະຕ້ອງເປັນກົມໆ ເມັດເຂົ້າຫັ້ນ ເວລາເຮົາຕຳແລ້ວຫັ້ນມັນຕ້ອງກົມ. ຄັນຖ້າວ່າເຮົາເຮັດໄຟແຮງໆ ແລ້ວເຮົາຕ້ອງຂະລົນໄວໆ ລວດໆໆໆ ຜູ້ໃດແຮງໆ ແລ້ວເອົາໄດ້ ແມ່ນສະເໝີ ແມ່ນງາມເຂົ້າຫັ້ນ. ເຮັດສ່ຳທ່າແຮງເຮົາຫັ້ນນະ ໄດ້ເທື່ອໜຶ່ງ 3-4 ໂລ ມື້ໜຶ່ງ ແມ່ນ ຂາຍກໍໄດ້ມື້ 500,000 600,000 ບໍ່ໄດ້ຫຼາຍ ບໍ່ຄືນ້ອງເພິ່ນໄດ້ຫຼາຍ ເພິ່ນໄດ້ມື້ລ້ານປາຍກໍມີ ປະມານ 4-5 ລ້ານ ພໍໄດ້ແກ່ໃນຄອບຄົວຫັ້ນແຫຼະ ພໍໄດ້ຊື້ກິນຊື້ຢາກຫັ້ນນະ ຂາຍຢູ່ຕະຫຼາດສາລະວັນນີ້ແຫຼະ ແມ່ນ ຂາຍກັບລູກ ບາງເທື່ອກໍລູກມີໝູ່ກໍລູກໄປ ຕົວເອງກໍບໍ່ໄດ້ໄປ ເປັນລູກສາວໄປຂາຍ ເທື່ອກໍໄປນຳກັນ. ແມ່ເຖົ້າມາຊື້ເຂົ້າເໝົາບ້ານດົງໜອງນີ້ ເພິ່ນເຮັດຂາຍເຂົ້າເໝົາແຊບເຂົ້າເໝົາຫວານນີ້ ຊື່ສຽງໂດ່ງດັງຈົນມີບຸນເຂົ້າເໝົາບ້ານດົງໜອງນີ້ລູກ ເຄີຍໄດ້ຊີມເຄີຍໄດ້ກິນນີ້ ລູກຫຼານກໍເອົາໃຫ້ ກໍໄດ້ຊື້ແດ່ໂລລະແສນ ເຄາະຊື້ວາງບຸນເຂົ້າເໝົານີ້ ເປັນຈັ່ງໃດ ອ່ອນດີເນາະ ອ່ອນຫວານແຊບ ບໍ່ມີກາກ ບໍ່ມີລີບ ບໍ່ມີເກັດອີ່ສັງ ເຂົ້າເໝົາແຊບນີ້ແມ່ນມາຊື້ບ້ານດົງໜອງນີ້ ບ້ານໃກ້ຊິດສະໜິດກັນນີ້ແລ້ວ ໄກ່ບິນຕົກ ນົກບິນຮອດ ນາທູດນາທາດ ນາທອນພົນໄພນີ້ ໃຫ້ມາຊື້ເຂົ້າເໝົາບ້ານດົງໜອງນີ້ເດີ ຊື່ສຽງໂດ່ງດັງແທ້ໆໃດ໋. ການເຮັດເຂົ້າເໝົາຂາຍຂອງປະຊາຊົນບ້ານດົງໜອງ ແມ່ນເປັນອາຊີບໜຶ່ງ ທີ່ສ້າງລາຍໄດ້ເຂົ້າສູ່ຄອບຄົວ, ເຮັດໃຫ້ຄອບຄົວມີຄວາມເຂັ້ມແຂງ, ມີຢູ່ມີກິນ, ມີຊີວິດການເປັນຢູ່ທີ່ດີຂຶ້ນ. ການເຮັດເຂົ້າເໝົາແມ່ນຈະໄດ້ເລີ່ມເຮັດແຕ່ເດືອນກັນຍາ, ຖ້າຄອບຄົວໃດເຮັດແຕ່ຕົ້ນປີ ແມ່ນຈະໄດ້ລາຄາດີ, ລາຄາ 200,000 ກີບຕໍ່ 1 ກິໂລ. ຖ້າປະຊາຊົນເຮັດຫຼາຍ, ລາຄາກໍຈະຫຼຸດລົງ 150,000 ຫາ 180,000 ຕໍ່ 1 ກິໂລ. ມາຮອດປັດຈຸບັນ, ການເຮັດເຂົ້າເໝົາຂອງປະຊາຊົນໃນແຕ່ລະຄອບຄົວໄດ້ມີການເພີ່ມໃນແຕ່ລະປີ ແລະ ເປັນຂະບວນການ, ເນື່ອງຈາກວ່າການເຮັດເຂົ້າເໝົາຂາຍຈະໄດ້ລາຄາດີກວ່າຂາຍເຂົ້າເປືອກ, ຈົນເຮັດໃຫ້ບ້ານໃກ້ຄຽງ ແລະ ບ້ານອື່ນໆ ພາຍໃນເມືອງ ແລະ ຕ່າງເມືອງ ໄດ້ຮັບຮູ້ຢ່າງກວ້າງຂວາງເຖິງລົດຊາດເຂົ້າເໝົາບ້ານດົງໜອງ, ຍ້ອນເຫັນໄດ້ຄວາມສຳຄັນ, ຄວາມອີກອ້າງທະນົງໃຈເຖິງຜະລິດຕະພັນດັ່ງກ່າວ. ດັ່ງນັ້ນ, ອົງການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ຈຶ່ງໄດ້ມີຄວາມສາມັກຄີເປັນເອກະພາບ, ໄດ້ຈັດຕັ້ງກອງບຸນເຂົ້າເໝົາຂຶ້ນ ແລະ ໄດ້ຈັດເຂົ້າໃນງານບຸນປະເພນີຂອງບ້ານ ເພື່ອຊົມເຊີຍຜະລິດຕະພັນ ກໍຄືຜົນສຳເລັດຂອງປະຊາຊົນບ້ານດົງໜອງທີ່ຍາດມາໄດ້. ພະແນກແຮງງານສະຫວັດດີການສັງຄົມແຂວງສາລະວັນ ມອບເງິນສົດ ແລະ ເຄື່ອງບໍລິໂພກອຸປະໂພກໃຫ້ຄອບຄົວທີ່ຖືກຜົນກະທົບຈາກອັກຄີໄພຢູ່ເມືອງລະຄອນເພັງ, ເຊິ່ງພິທີມອບຮັບແມ່ນໄດ້ຈັດຂຶ້ນໃນອາທິດຜ່ານມາ ທີ່ບ້ານປາກຕາພານ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ສົມຫວັງ ນັນທະເພັດ ຄະນະປະຈຳພັກເມືອງ, ປະທານກວດກາເມືອງລະຄອນເພັງ, ທ່ານນາງ ສົມຄິດ ແທງສົມບັດ ຮອງຫົວໜ້າພະແນກແຮງງານສະຫວັດດີການສັງຄົມແຂວງ, ທ່ານນາງ ເພັດສະໝອນ ແກ້ວດາລາ ຫົວໜ້າຫ້ອງການແຮງງານສະຫວັດດີການສັງຄົມເມືອງ, ພ້ອມດ້ວຍພະນັກງານລັດຖະກອນຂັ້ນແຂວງ, ຂັ້ນເມືອງ, ອົງການຈັດຕັ້ງບ້ານ ແລະ ຄອບຄົວເສຍຫາຍເຂົ້າຮ່ວມ. ໃນເວລາ 14 ໂມງຂອງວັນທີ 14 ເດືອນຕຸລາ 2025 ໄດ້ເກີດເຫດໄຟໄໝ້ເຮືອນນາງ ພອນທິບ ສີຫາບຸດ ອາຍຸ 45 ປີ, ອາຊີບເຮັດນາ, ປະຊາຊົນບ້ານປາກຕາພານ ຈຳນວນໜຶ່ງຫຼັງ, ສາເຫດເກີດຈາກຍ້ອນໄຟຟ້າລັດວົງຈອນ ເສຍຫາຍໝົດຫຼັງ. ປະເມີນຜົນເສຍຫາຍມີປະເພດລົດເກັງໜຶ່ງຄັນ, ເສົາເຮືອນຫົກຕົ້ນ, ສັງກະສີ 30 ແຜ່ນ, ເຮືອໄມ້, ເຂົ້າເປືອກ 10 ສອບ, ເຂົ້າສານສາມສອບ, ນອກນັ້ນຍັງມີເຄື່ອງໃຊ້ໄຟຟ້າຈຳນວນໜຶ່ງເສຍຫາຍໝົດ, ເຊິ່ງລວມມູນຄ່າຜົນເສຍຫາຍປະມານ 100 ລ້ານກວ່າກີບ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ ມີເງິນສົດ 3 ລ້ານກີບ ແລະ ເຄື່ອງອຸປະໂພກບໍລິໂພກ ລວມມູນຄ່າທັງໝົດ 8 ລ້ານກວ່າກີບ. ໃນໂອກາດພິທີມອບຮັບຄັ້ງນີ້, ທ່ານນາງ ສົມຫວັງ ນັນທະເພັດ ໃນນາມການນຳຂອງເມືອງລະຄອນເພັງ ກໍໄດ້ສະແດງຄວາມຂອບອົກຂອບໃຈຢ່າງລົ້ນເຫຼືອຕໍ່ພະແນກແຮງງານສະຫວັດດີການສັງຄົມແຂວງ, ກໍຄືການນຳຂອງພະແນກທີ່ໄດ້ນຳເອົາຄວາມເປັນຫ່ວງເປັນໃຍ ແລະ ນຳເອົາເຄື່ອງຈຳນວນດັ່ງກ່າວທີ່ມີມູນຄ່າຫຼາຍພໍສົມຄວນ ມາຊ່ວຍເຫຼືອບັນເທົາທຸກໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບໃນຄັ້ງນີ້ ໃຫ້ເກີດປະໂຫຍດສູງສຸດ. ດຣ. ນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງສາລະວັນພ້ອມຄະນະ, ໂດຍການຕ້ອນຮັບຂອງ ດຣ. ນາງ ບຸນໂຮມ ໂງ່ນກະເສີມສຸກ ຫົວໜ້າພະແນກສາທາລະນະສຸກແຂວງສາລະວັນ, ມີຄະນະພະແນກ, ຫົວໜ້າຂະແໜງ, ຫົວໜ້າຫ້ອງການສາທາລະນະສຸກເມືອງ, ອຳນວຍການໂຮງໝໍແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກ່ອນອື່ນທ່ານກໍໄດ້ຮັບຟັງການລາຍງານໂດຍຫຍໍ້ ໃນການຈັດຕັ້ງປະຕິບັດວຽກງານສາທາລະນະສຸກຮອບດ້ານໃນໄລຍະ 9 ເດືອນ ແລະ ແຜນຈຸດສຸມ 3 ເດືອນທ້າຍປີ 2025 ຈາກ ດຣ. ນາງ ບຸນໂຮມ ໂງ່ນກະເສີມສຸກ ຫົວໜ້າພະແນກສາທາລະນະສຸກແຂວງສາລະວັນ. ເຊິ່ງໄລຍະຜ່ານມາໄດ້ສຸມໃສ່ວຽກງານບໍລິການເຊື່ອມສານສຸຂະພາບຈະເລີນພັນແມ່ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ ທັງຢູ່ຂັ້ນແຂວງ, ຂັ້ນເມືອງ ແລະ ສຸກສາລາ, ການໃຫ້ວັກຊີນກັນພະຍາດຮອບປົກກະຕິ, ການໃຫ້ວັກຊີນກັນພະຍາດມະເຮັງປາກມົດລູກກຸ່ມເປົ້າໝາຍ, ເອົາໃຈໃສ່ວຽກການໂພຊະນາການ ໂດຍການສົ່ງເສີມຈຸລະສານອາຫານ, ຢາຂ້າແມ່ທ້ອງ, ແຈກຢາຍຢາວິຕາມິນ. ຖືເອົາວັນທີ 31 ກໍລະກົດຂອງທຸກໆປີ ເປັນວັນໂພຊະນາການແຫ່ງຊາດ, ການຂະຫຍາຍລະບົບນ້ຳສະອາດ ແລະ ວິດຖ່າຍໃຫ້ປົກຄຸມຢູ່ໃນຊົນນະບົດ, ເຂດຫ່າງໄກສອກຫຼີກໃຫ້ຫຼາຍຂຶ້ນ, ເຮັດໃຫ້ປະຊາກອນສ່ວນໃຫຍ່ແມ່ນສາມາດເຂົ້າເຖິງ ແລະ ພຽງພໍໃນການຊົມໃຊ້. ປະຕິບັດການເຜີຍແຜ່ກົດໝາຍວ່າດ້ວຍການຮັກສາສຸຂະພາບຂັ້ນຕົ້ນ, ຮັກສາສຸຂະພາບຂັ້ນເມືອງ, ນາຍບ້ານ ແລະ ອາສາສະໝັກບ້ານ ຢູ່ເມືອງຕາໂອ້ຍ ແລະ ເມືອງວາປີ. ເຝົ້າລະວັງ ແລະ ຕອບໂຕ້ຄອບຄຸມພະຍາດໄຂ້ເລືອດອອກ, ປຸກລະດົມການທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ຕາມມາດຕະການ 5 ປ. ມາຮອດປັດຈຸບັນມີກໍລະນີໄຂ້ຍຸງລາຍ 200 ກວ່າກໍລະນີ, ບໍ່ມີກໍລະນີເສຍຊີວິດ. ຕອບໂຕ້ພະຍາດມາເລເຣຍ, ມາຮອດປັດຈຸບັນພົບເຊື້ອວີວັກຈຳນວນ 157 ກໍລະນີ. ກິນຢາຕາມປຶ້ມຄູ່ມືແຫ່ງຊາດ 157 ກໍລະນີ, ເອົາໃຈໃສ່ເຝົ້າລະວັງ ແລະ ຄວບຄຸມພະຍາດຕິດຕໍ່ຈາກສັດສູ່ຄົນ. ໄດ້ຍົກລະດັບມາດຕະຖານການບໍລິການທັງຢູ່ໂຮງໝໍແຂວງ, ໂຮງໝໍເມືອງ ແລະ ສຸກສາລາ ໃຫ້ມີຄຸນນະພາບດີຂຶ້ນຕາມນະໂຍບາຍ 5 ດີ 1 ພໍໃຈ, ຍົກລະດັບຄວາມສາມາດການບໍລິການປິ່ນປົວສະເພາະທາງທີ່ທັນສະໄໝຢູ່ບັນດາໂຮງໝໍແຂວງ ແລະ ເມືອງ, ເອົາໃຈໃສ່ສະໜອງພາຫະນະ ແລະ ອຸປະກອນແພດທີ່ທັນສະໄໝໃຫ້ບັນດາໂຮງໝໍແຫ່ງຕ່າງໆ. ພ້ອມນັ້ນ, ຜູ້ເຂົ້າຮ່ວມກໍໄດ້ມີການປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ວຽກງານສາທາລະນະສຸກໄດ້ຮັບການຈັດຕັ້ງປະຕິບັດ. ໃນໂອກາດນີ້, ດຣ. ນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ໃຫ້ກຽດໂອ້ລົມ. ກ່ອນອື່ນ, ທ່ານກໍໄດ້ຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານມີຜົນສຳເລັດໃນໄລຍະຜ່ານມາ. ທ່ານຍັງໄດ້ເນັ້ນໃຫ້ເອົາໃຈໃສ່ ເປັນຕົ້ນແມ່ນທາງດ້ານການສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານສະມາຊິກພັກ, ພະນັກງານແພດໝໍ, ປັບປຸງແບບແຜນວິທີການເຮັດວຽກ, ມີແຜນງານ, ແຜນວຽກ, ການກຳນົດຕຳແໜ່ງງານໃຫ້ລະອຽດຊັດເຈນ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານວິຊາສະເພາະທາງດ້ານວຽກງານສາທາລະນະສຸກມີຜົນສຳເລັດເປັນກ້າວໆ.